ລາຍການພາກຂ່າວພາຍໃນແຂວງ. ທີ່ນີ້ສະຖານີວິທະຍຸກະຈາຍສຽງແຂວງຜົ້ງສາລີ ກະຈາຍສຽງຈາກເທດສະບານແຂວງ. ຕໍ່ໄປເຊີນທ່ານຮັບຟັງຂ່າວພາຍໃນແຂວງ ເຊິ່ງມີຫົວຂໍ້ຂ່າວພ້ອມກັບເນື້ອໃນດັ່ງຕໍ່ໄປນີ້. ຄະນະໂຄສະນາອົບຮົມແຂວງຜົ້ງສາລີ ຮ່ວມກອງປະຊຸມສ່ອງແສງລາຍງານວຽກງານເວັບໄຊທົ່ວປະເທດ ປະຈຳໄຕມາດ 1 ປີ 2026 ແບບທາງໄກ ຕອນເຊົ້າຂອງວັນທີ 25 ມີນາ 2026 ນີ້ ທີ່ຫ້ອງປະຊຸມຂອງຄະນະໂຄສະນາອົບຮົມແຂວງ. ທ່ານ ບຸນສຸລີ ໂລມາ ຮອງເລຂາໜ່ວຍພັກ, ຮອງຫົວໜ້າຄະນະໂຄສະນາອົບຮົມແຂວງຜົ້ງສາລີ ໄດ້ນຳພາບັນດາທ່ານຂະແໜງການກ່ຽວຂ້ອງວຽກງານເວັບໄຊ ຄະນະໂຄສະນາອົບຮົມແຂວງຜົ້ງສາລີເຂົ້າຮ່ວມກອງປະຊຸມສ່ອງແສງລາຍງານການເຄື່ອນໄຫວວຽກງານເວັບໄຊຂອງຄະນະໂຄສະນາອົບຮົມທົ່ວປະເທດ ປະຈຳໄຕມາດ 1 ປີ 2026 ແບບທາງໄກ ທີ່ມີຈຸດສູນກາງການປະຊຸມຢູ່ຄະນະໂຄສະນາສູນກາງພັກ ໂດຍການເຂົ້າຮ່ວມຂອງທ່ານ ສົມປະສົງ ພົງປະເສີດ ຫົວໜ້າກົມຂໍ້ມູນຂ່າວສານ ຄະນະໂຄສະນາສູນກາງພັກ ພ້ອມບັນດາທ່ານຜູ້ຮັບຜິດຊອບວຽກງານເວັບໄຊຄະນະໂຄສະນາອົບຮົມທົ່ວປະເທດເຂົ້າຮ່ວມ. ໃນກອງປະຊຸມ, ແຕ່ລະແຂວງທົ່ວປະເທດໄດ້ຜັດປ່ຽນກັນຂຶ້ນລາຍງານສະພາບການເຄື່ອນໄຫວວຽກງານການໂຄສະນາຜ່ານສື່ເອເລັກໂຕຣນິກເວັບໄຊ ປະຈຳໄຕມາດ 1 ເດືອນ 1 ເດືອນ 2 ເດືອນ 3 ແລະ ທິດທາງແຜນການປະຈຳໄຕມາດ 2 ເດືອນ 4 ເດືອນ 5 ເດືອນ 6 ປີ 2026, ທິດທາງແຜນການວຽກງານເວັບໄຊປະຈຳປີ 2026, ລາຍງານສະພາບການ ແລະ ທິດທາງໃນການປັບປຸງແຕ່ງຕັ້ງຄະນະຮັບຜິດຊອບວຽກງານເວັບໄຊຂອງບັນດາຄະນະໂຄສະນາອົບຮົມແຂວງ, ເຊິ່ງທ່ານ ບຸນສຸລີ ໂລມາ ຮອງເລຂາໜ່ວຍພັກ, ຮອງຫົວໜ້າຄະນະໂຄສະນາອົບຮົມແຂວງຜົ້ງສາລີ ໄດ້ລາຍງານວ່າ ການເຄື່ອນໄຫວວຽກງານເວັບໄຊຂອງຄະນະໂຄສະນາອົບຮົມແຂວງຜົ້ງສາລີ ໃນໄລຍະ 3 ເດືອນ, ເດືອນ 1 ເດືອນ 2 ເດືອນ 3 ປີ 2026 ຜ່ານມາ ແມ່ນໄດ້ເອົາໃຈໃສ່ເຄື່ອນໄຫວເກັບກຳຂ່າວ ເປັນຕົ້ນ ແມ່ນການເຄື່ອນໄຫວວຽກງານການເມືອງແນວຄິດ, ການເຜີຍແຜ່ນິຕິກຳ, ຄຳສັ່ງຂອງສູນກາງພັກ, ລັດຖະບານ, ຂອງແຂວງ, ຂອງເມືອງ ແລະ ການໂຄສະນາປາຖະກະຖາວັນສຳຄັນຂອງພັກຂອງຊາດ ແລະ ເພື່ອນມິດສາກົນຕ່າງໆ ຂອງຄະນະໂຄສະນາອົບຮົມແຂວງ, ຄະນະໂຄສະນາອົບຮົມເມືອງ, ການເຄື່ອນໄຫວຂອງການນຳແຂວງ, ການນຳເມືອງ ໂດຍຂຽນຂ່າວ, ລົງຂ່າວໃນເວັບໄຊ 31 ຂ່າວ ແລະ ເຟສບຸກຄະນະໂຄສະນາອົບຮົມແຂວງ 16 ຂ່າວ. ອົງການການແພດແຂວງຜົ້ງສາລີໄດ້ຮັບເຄື່ອງຄອມພິວເຕີ ແລະ ປຣິນເຕີຈາກການນຳແຂວງ. ໃນຕອນບ່າຍຂອງວັນທີ 23 ມີນາ 2026 ນີ້ ທີ່ຫ້ອງວ່າການແຂວງຜົ້ງສາລີ, ອົງການການແພດແຂວງຜົ້ງສາລີໄດ້ຮັບເຄື່ອງຄອມພິວເຕີ ແລະ ປຣິນເຕີຈຳນວນສອງຊຸດຈາກການນຳແຂວງ, ເຊິ່ງປະກອບມີຄອມພິວເຕີຕັ້ງໂຕະສອງຊຸດ, ລວມມູນຄ່າທັງໝົດແມ່ນ 9 ລ້ານກວ່າກີບ. ຈຸດປະສົງຂອງການມອບຮັບຄອມພິວເຕີ ແລະ ປຣິນເຕີໃນຄັ້ງນີ້ ກໍເພື່ອເປັນການຊຸກຍູ້ວຽກງານອົງການການແພດແຂວງ ໃຫ້ມີຄວາມສະດວກເຂົ້າໃນວຽກງານຕ່າງໆ. ກ່າວມອບໂດຍແມ່ນທ່ານ ອຸຄຳ ຕຸລະພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມຂັ້ນແຂວງ ແລະ ກ່າວຮັບໂດຍແມ່ນທ່ານ ຄຳເປືອງ ເມືອງໄຊ ຫົວໜ້າອົງການການແພດແຂວງຜົ້ງສາລີ ພ້ອມດ້ວຍຄະນະເຂົ້າຮ່ວມ. ໃນໂອກາດນີ້, ຫົວໜ້າອົງການການແພດແຂວງຜົ້ງສາລີ ໄດ້ກ່າວສະແດງຄວາມຮູ້ບຸນຄຸນ ແລະ ຂອບອົກຂອບໃຈຕໍ່ການນຳແຂວງ, ໂດຍສະເພາະທ່ານ ອຸຄຳ ຕຸລະພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງຜົ້ງສາລີ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມຂັ້ນແຂວງ ທີ່ໄດ້ຍາດແຍ່ງທຶນຮອນ ແລະ ໄດ້ມອບອຸປະກອນໃນຄັ້ງນີ້. ອົງການການແພດແຂວງຜົ້ງສາລີຈະນຳໃຊ້ອຸປະກອນດັ່ງກ່າວເຂົ້າໃນວຽກງານຕ່າງໆ ໃຫ້ເກີດປະໂຫຍດສູງສຸດ. ເປີດການຮຽນການສອນວິຊາສຶກສາພື້ນຖານປ້ອງກັນຕົວໃຫ້ຊັ້ນ ມ.5 ຫາ ມ.7 ທົ່ວໂຮງຮຽນ ມສ ນາໄຊ ເມືອງສຳພັນ. ໃນວັນທີ 24 ມີນາ 2026 ນີ້ ຢູ່ທີ່ສະໂມສອນໂຮງຮຽນ ມສ ນາໄຊ ເມືອງສຳພັນ ແຂວງຜົ້ງສາລີ, ເປີດການຮຽນການສອນວິຊາສຶກສາພື້ນຖານປ້ອງກັນຕົວ ສຳລັບນັກຮຽນຊັ້ນມັດທະຍົມສຶກສາ ມ.5 ຫາ ມ.7 ທົ່ວໂຮງຮຽນ ມສ ນາໄຊ ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ທອງຕື້ ເກຍສະວົງ ກຳມະການພັກແຂວງ, ເລຂາພັກເມືອງ, ປະທານປ້ອງກັນຊາດປ້ອງກັນຄວາມສະຫງົບເມືອງ, ມີທ່ານ ບຸນເຊີນ ບຸນທະລາ ກຳມະການພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ມີທ່ານ ພັນໂທ ທອງສະຫວັນ ປວງວິໄຊ ຫົວໜ້າການທະຫານກອງບັນຊາການທະຫານເມືອງ ພ້ອມດ້ວຍຄະນະຜູ້ອຳນວຍການໂຮງຮຽນ, ຄູສອນ, ຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມຢ່າງພ້ອມພຽງ. ໃນພິທີໄດ້ຮັບຟັງການຜ່ານຂໍ້ຕົກລົງຂອງປະທານຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບເມືອງ ວ່າດ້ວຍການແຕ່ງຕັ້ງຄະນະກຳມະການ, ກອງເລຂາ, ຄູສອນ ແລະ ຄູຕິດຕາມ ເພື່ອຮັບຜິດຊອບການຮຽນການສອນວິຊາດັ່ງກ່າວ ປະຈຳສົກຮຽນ 2025-2026. ຈາກນັ້ນ ທ່ານພັນໂທ ທອງສະຫວັນ ພວງວິໄຊ ຫົວໜ້າການທະຫານ ກອງບັນຊາການທະຫານເມືອງ ໄດ້ກ່າວເປີດພິທີ ແລະ ພ້ອມທັງໄດ້ຮັບຟັງການລາຍງານການກະກຽມ, ເຊິ່ງໃນຫຼັກສູດການຝຶກອົບຮົມໃນຄັ້ງນີ້ ປະກອບມີທິດສະດີ ແລະ ເຕັກນິກ ຮຽນຮູ້ຄຸນລັກສະນະການປະກອບ ແລະ ວິທີມ້າງປະກອບປືນອາກາ, ພາກປະຕິບັດຕົວຈິງ, ຝຶກແອບຈັງຫວະຍິງສາມທ່າ ນອນ, ນັ່ງ, ຢືນ ແລະ ການເຄື່ອນຍ້າຍໃນສະໜາມໂດຍອາໄສພູມິປະເທດ, ລະບຽບແຖວ, ການອົບຮົມຮູບແຖວ ແລະ ລະບຽບວິໄນຕ່າງໆ. ການຝຶກອົບຮົມໃນຄັ້ງນີ້ມີນັກຮຽນເຂົ້າຮ່ວມທັງໝົດ 186 ຄົນ, ຍິງ 91 ຄົນ, ເຊິ່ງຈະດຳເນີນໄປແຕ່ວັນທີ 23 ຫາ 27 ມີນາ 2026 ຈຶ່ງສຳເລັດລົງ. ໃນຕອນທ້າຍພິທີ, ທ່ານເລຂາພັກເມືອງກໍໄດ້ໃຫ້ກຽດໂອ້ລົມ ເພື່ອເນັ້ນໜັກໃຫ້ຄູສອນ ແລະ ນັກຮຽນຕ້ອງຮັກສາຄວາມສາມັກຄີເປັນເອກະພາບລະຫວ່າງຄູ ແລະ ນັກຮຽນ, ຕ້ອງແຂ່ງຂັນກັນຜ່ານຜ່າຄວາມຫຍຸ້ງຍາກທຸລະກັນດານເຂົ້າໃນການຮຽນການສອນ, ຍາດເອົາຄະແນນດີ, ຄະແນນເກັ່ງ ແລະ ຕ້ອງກຳແໜ້ນບົດຮຽນທີ່ທາງຄູອາຈານໄດ້ສິດສອນ, ຕ້ອງຄົ້ນຄວ້າແລກປ່ຽນບົດຮຽນ ເພື່ອນຳໄປຈັດຕັ້ງປະຕິບັດເຂົ້າໃນຊີວິດຕົວຈິງໃຫ້ຖືກຕ້ອງ ແລະ ໄດ້ຮັບຜົນດີ. ກຳມະບານຮາກຖານດ່ານສາກົນດານຕຸ້ຍ ມອບຮັບໃບຢັ້ງຢືນຫ້າເປັນເຈົ້າ ແລະ ມອບໃບຍ້ອງຍໍ 5 ປີ, ວັນທີ 23 ມີນາ 2026 ທີ່ຜ່ານມາ ຢູ່ທີ່ດ່ານສາກົນດານຕຸ້ຍ ແຂວງຜົ້ງສາລີ. ກຳມະການຮາກຖານດ່ານສາກົນດານຕຸ້ຍ ໄດ້ຈັດພິທີມອບຮັບໃບຢັ້ງຢືນຫ້າເປັນເຈົ້າ ແລະ ໃບຍ້ອງຍໍ 5 ປີ ຂອງສູນກາງສະຫະພັນກຳມະບານລາວ ຂຶ້ນຢ່າງເປັນທາງການ ໂດຍການເຂົ້າຮ່ວມຂອງທ່ານ ວັນນະໄຊ ວາດສຸດີ ເລຂາໜ່ວຍພັກ ຮັກສາການຫົວໜ້າຄະນະຄຸ້ມຄອງດ່ານສາກົນດານຕຸ້ຍ, ມີທ່ານ ທອງສະຫວັນ ແສງອ່ອນແກ້ວ ປະທານກຳມະບານຮາກຖານດ່ານສາກົນດານຕຸ້ຍ ພ້ອມດ້ວຍສະມາຊິກກຳມະບານ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ທອງສະຫວັນ ແສງອ່ອນແກ້ວ ປະທານກຳມະບານຮາກຖານດ່ານສາກົນດານຕຸ້ຍ ໄດ້ຜ່ານບົດສະຫຼຸບໂດຍຫຍໍ້ຂອງໜ່ວຍກຳມະບານຮາກຖານດ່ານສາກົນດານຕຸ້ຍ ໃນໄລຍະ 5 ປີ 2011 ຫາ 2025 ເຊິ່ງໜ່ວຍກຳມະບານຮາກຖານດ່ານສາກົນດານຕຸ້ຍ ໄດ້ເປັນເຈົ້າການສຶກສາອົບຮົມການເມືອງແນວຄິດໃຫ້ສະມາຊິກກຳມະບານພາຍໃນໜ່ວຍ ໄດ້ເຮັດໜ້າທີ່ໃນການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານ, ປະຊາຊົນບັນດາເຜົ່າ, ເປັນເຈົ້າການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າ ຢ່າງເປັນຂະບວນການປູດພື້ນ. ໃນ 5 ປີຜ່ານມາ, ສາມາດສ້າງກອງທຶນ ແລະ ເກັບເງິນບຳລຸງໄດ້ທັງໝົດ 6,300,000 ກີບ. ໃນໄລຍະ 5 ປີຜ່ານມາ, ມີສະມາຊິກກຳມະບານໜ່ວຍຮາກຖານດ່ານສາກົນດານຕຸ້ຍ ຍົກຍ້າຍໄປຢູ່ຂະແໜງການອື່ນຈຳນວນ 12 ສະຫາຍ, ຍິງໜຶ່ງສະຫາຍ ແລະ ຍົກຍ້າຍຈາກໜ່ວຍກຳມະບານຮາກຖານອື່ນ ເຂົ້າມາຢູ່ໜ່ວຍກຳມະບານຮາກຖານດ່ານສາກົນດານຕຸ້ຍຈຳນວນ 12 ສະຫາຍ. ປັດຈຸບັນໜ່ວຍກຳມະບານຮາກຖານດ່ານສາກົນດານຕຸ້ຍ ໄດ້ມີສະມາຊິກ 11 ສະຫາຍ, ໄດ້ຮັບຮອງເປັນໜ່ວຍກຳມະບານຮາກຖານຫ້າເປັນເຈົ້າ 3 ປີຕິດຕໍ່ກັນ ເຊັ່ນ ປີ 2022, 2024 ແລະ ຄັ້ງລ່າສຸດແມ່ນປີ 2025. ນອກຈາກນີ້ຍັງໄດ້ປະເມີນສະມາຊິກກຳມະບານຫ້າເປັນເຈົ້າປະຈຳປີ 2024 ໄດ້ຈຳນວນ 10 ສະຫາຍ, ຍິງໜຶ່ງສະຫາຍ ແລະ ໄດ້ຮັບໃບຢັ້ງຢືນຈາກສະຫະພັນກຳມະບານແຂວງຜົ້ງສາລີ, ໄດ້ຮັບໃບຍ້ອງຍໍຈາກສູນກາງສະຫະພັນກຳມະບານລາວ ຜົນງານດີເດັ່ນໃນໄລຍະ 5 ປີ 2011 ຫາ 2024 ຈຳນວນ 10 ສະຫາຍ, ຍິງໜຶ່ງສະຫາຍ. ໃນພິທີໄດ້ຜ່ານຂໍ້ຕົກລົງຂອງສູນກາງສະຫະພັນກຳມະບານລາວ ເລກທີ 186 ສກລ ລົງວັນທີ 15 ມິຖຸນາ 2025 ວ່າດ້ວຍການມອບໃບຍ້ອງຍໍໃຫ້ບຸກຄົນທີ່ມີຜົນງານດີເດັ່ນໃນການເຄື່ອນໄຫວວຽກງານກຳມະບານໃນໄລຍະ 5 ປີ ແລະ ຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າ 2011 ຫາ 2024 ຈຳນວນ 5,135 ທ່ານ ຂອງບັນດາສະມາຊິກກຳມະບານທີ່ຂຶ້ນກັບສະຫະພັນກຳມະບານແຂວງຜົ້ງສາລີ. ໃນນີ້ສະເພາະດ່ານຈຳນວນ 10 ທ່ານ, ຍິງໜຶ່ງທ່ານ. ເປັນກຽດຂຶ້ນມອບໃບຍ້ອງຍໍດັ່ງກ່າວໂດຍທ່ານ ວັນນະໄຊ ບາດສຸລີ ເລຂາໜ່ວຍພັກ ຮັກສາການຫົວໜ້າຄະນະຄຸ້ມຄອງດ່ານສາກົນດານຕຸ້ຍ ແລະ ຂຶ້ນຮັບໂດຍແມ່ນສະມາຊິກກຳມະບານຮາກຖານດ່ານສາກົນດານຕຸ້ຍຕາມລຳດັບ. ເມືອງສຳພັນເປີດການຮຽນການສອນສຶກສາວິຊາພື້ນຖານປ້ອງກັນຕົວຊັ້ນມັດທະຍົມຕອນປາຍສົກຮຽນ 2026 ໃຫ້ແກ່ໂຮງຮຽນ ມສ ນ້ຳລີ. ຕອນເຊົ້າຂອງວັນທີ 24 ມີນາ 2026 ນີ້ ຢູ່ທີ່ໂຮງຮຽນ ມສ ນ້ຳດີ ເມືອງສຳພັນ ແຂວງຜົ້ງສາລີ ໄດ້ເປີດພິທີຝຶກແອບການເມືອງການທະຫານຂຶ້ນຢ່າງເປັນທາງການ ໂດຍພາຍໃຕ້ການເປັນປະທານຂອງທ່ານພັນຕີ ສົມເພັດ ຄູນປະເສີດ ກຳມະການພັກເມືອງ, ເລຂາຄະນະພັກຮາກຖານ, ຫົວໜ້າການເມືອງ, ຮອງປະທານຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບເມືອງສຳພັນ, ມີທ່ານ ສີ ຫານນະວົງ ເລຂາໜ່ວຍພັກ, ຜູ້ອຳນວຍການໂຮງຮຽນ ມສ ນ້ຳດີ, ມີທ່ານ ຈຸຍປາ ລາວມາ ຮັກສາການປະທານກຸ່ມ, ເລຂາພັກນາຍບ້ານ ບ້ານນ້ຳດີ, ມີບັນດາທີມງານຈາກຫ້ອງການສຶກສາທິການ ແລະ ກິລາເມືອງສຳພັນ, ຄູຝຶກຈາກກອງບັນຊາການທະຫານເມືອງ, ຕະຫຼອດຮອດພະນັກງານຄູອາຈານສອນ ແລະ ນ້ອງນັກຮຽນຊັ້ນ ມ.5 ແລະ ມ.7 ເຂົ້າຮ່ວມທັງໝົດ 153 ຄົນ, ຍິງ 87 ຄົນ. ໃນພິທີຍັງໄດ້ຮັບຟັງຂໍ້ຕົກລົງວ່າດ້ວຍການອະນຸມັດເປີດຮຽນການທະຫານປ້ອງກັນຕົວ ຕັ້ງແຕ່ຄະນະຮັບຜິດຊອບການຝຶກອົບຮົມ ແລະ ຂໍ້ກຳນົດກົດລະບຽບຊົ່ວຄາວໃນການຮຽນການເມືອງການທະຫານ, ເຊິ່ງການຝຶກອົບຮົມການເມືອງການທະຫານຄັ້ງນີ້ ແມ່ນຈະໄດ້ຮຽນວິຊາການເມືອງ, ວິຊາຍຸດທະວິທີ ແລະ ວິຊາລະບຽບຮູບແຖວ ເພື່ອສ້າງລະບຽບວິໄນ, ຄວາມເປັນລະບຽບຮຽບຮ້ອຍ ແລະ ຄວາມສາມັກຄີພາຍໃນໝູ່ຄະນະ, ເພື່ອຝຶກຝົນຫຼໍ່ຫຼອມທັດສະນະຄຸນສົມບັດສິນທຳປະຕິບັດ ແລະ ຄວາມອົດທົນ, ເພື່ອຮຽນຮູ້ພື້ນຖານການທະຫານເບື້ອງຕົ້ນໃນການປ້ອງກັນຊາດ, ປ້ອງກັນຄວາມສະຫງົບ. ໃນໂອກາດນີ້ ທ່ານພັນຕີ ສົມເພັດ ຄູນປະເສີດ ກຳມະການພັກເມືອງ, ເລຂາຄະນະພັກຮາກຖານ, ຫົວໜ້າການເມືອງກອງບັນຊາການທະຫານເມືອງ ໄດ້ຍ້ອງຍໍຊົມເຊີຍຕໍ່ການຝຶກແອບການເມືອງການທະຫານ ແລະ ທ່ານຍັງໄດ້ເນັ້ນໜັກໃຫ້ນ້ອງນັກຮຽນຕື່ມອີກວ່າ ການຝຶກແອບການເມືອງການທະຫານ ກໍເປັນວຽກງານໜຶ່ງທີ່ສຳຄັນຕໍ່ກັບການພັດທະນາປະເທດຊາດໃຫ້ຫັນແນວທາງຊຸກຍູ້ສົ່ງເສີມຍົກສູງບົດບາດຂອງນັກຮຽນທີ່ມີຄວາມຮູ້ທັນເຫດການ ແລະ ຮຽກຮ້ອງມາຍັງພະນັກງານຄູອາຈານ ແລະ ພາກສ່ວນທີ່ກ່ຽວຂ້ອງ ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ວຽກງານ, ໂດຍສະເພາະແມ່ນການຂຶ້ນຫ້ອງລົງຫ້ອງໃຫ້ຖືກຕາມໂມງເວລາ ເພື່ອເຮັດໃຫ້ການອົບຮົມຫັດແອບໃນຄັ້ງນີ້ມີປະສິດທິຜົນ, ໄດ້ຮັບຜົນສຳເລັດຕາມທີ່ຄາດໝາຍໄວ້. ສຸດທ້າຍ ແຂກທ່ານມາຮັບຟັງພະຍາກອນອາກາດປະຈຳວັນທີ 25 ມີນາ 2026. ສະພາບລວມ, ຄວາມກົດດັນຕ່ຳຂອງອາກາດຮ້ອນຍັງຈະສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງອ່ອນ, ສົມທົບກັບກະແສລົມຕາເວັນຕົກພັດປົກຄຸມພາກເໜືອ ແລະ ກະແສລົມຕາເວັນອອກພັດປົກຄຸມພາກກາງ ແລະ ພາກໃຕ້, ເຊິ່ງຈະເຮັດໃຫ້ອາກາດຍັງຈະເຢັນໃນຕອນກາງຄືນຫາຕອນເຊົ້າ ຢູ່ແຂວງພາກເໜືອ, ແຂວງໄຊສົມບູນ ແລະ ເຂດພູພຽງບໍລະເວນ. ສ່ວນຕອນບ່າຍອາກາດຈະຮ້ອນຫາຮ້ອນອ້າວຢູ່ທົ່ວໄປ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມຈະມີລົມພັດແຮງຢູ່ບາງບໍລິເວນໃນແຕ່ລະພາກ. ພະຍາກອນອາກາດແຕ່ 7 ໂມງຂອງວັນທີ 25 ມີນາ 2026 ຫາ 7 ໂມງຂອງວັນທີ 26 ມີນາ 2026. ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງ, ເມືອງຜົ້ງສາລີ, ເມືອງບຸນເໜືອ, ເມືອງຍອດອູ, ເມືອງບຸນໃຕ້, ເມືອງສຳພັນ, ເມືອງຂວາ ແລະ ເມືອງໃໝ່. ອາກາດເຢັນໃນຕອນກາງຄືນຫາຕອນເຊົ້າ, ສ່ວນຕອນບ່າຍອາກາດຮ້ອນ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງບໍລິເວນ. ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 35% ຂອງພາກ. ອຸນຫະພູມໃນລະຫວ່າງ 14 ອົງສາ ຫາ 33 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ ເຈັດເມືອງແຂວງຜົ້ງສາລີ. ອຸນຫະພູມຕ່ຳສຸດຂີດມື້ນີ້ 14.5 ອົງສາ, ອຸນຫະພູມສູງສຸດຂີດໃນມື້ວານ 32 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງບຸນເໜືອ, ເມືອງຜົ້ງສາລີ, ເມືອງຍອດອູ, ເມືອງບຸນໃຕ້, ເມືອງສຳພັນ, ເມືອງຂວາ ແລະ ເມືອງໃໝ່ ບໍ່ມີຝົນຕົກ. ດັ່ງນັ້ນຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນ. ອາກາດໜາວເຢັນໃນຕອນກາງຄືນຫາຕອນເຊົ້າ, ເຊິ່ງອາດຈະມີຜົນກະທົບຕໍ່ສຸຂະພາບ, ໂດຍສະເພາະເດັກນ້ອຍ ແລະ ຜູ້ສູງອາຍຸ, ໃຫ້ຮັກສາສຸຂະພາບ, ນຸ່ງເຄື່ອງໃຫ້ອົບອຸ່ນ, ພ້ອມທັງຕິດຕາມຂ່າວພະຍາກອນອາກາດຈາກທາງພະແນກກະສິກຳ ແລະ ສິ່ງແວດລ້ອມແຂວງຢ່າງເປັນປົກກະຕິ. ທີ່ນີ້ສະຖານີວິທະຍຸກະຈາຍສຽງແຂວງຜົ້ງສາລີ. ຂ່າວພາກນີ້ໝົດລົງພຽງເທົ່ານີ້. ສິນນີລາ ອ່ານ.